ຕົວນີ້ກໍຄືມັນເອີເຣີເນາະ ມັນໃຫ້ຖອດສາຍສາກເນາະ. ຄັນວ່າແປເປັນພາສາໄທມັນວ່າຜິດພາດເລີຍ ມັນໃຫ້ຖອດສາຍສາກອອກເນາະ. ຕົວນີ້ມາເບິ່ງວິທີແກ້ກັນເລີຍເນາະ. ເຮົາຊິແກ້ດ້ວຍເຊັກເບິ່ງກົ້ນສາກ ແລ້ວກະກັບແບັດເນາະ. ມາເບິ່ງກັນເລີຍ. ລຳດັບທຳອິດໃຫ້ເຮົາມາຖອດຕົວນີ້ເນາະ ຫຼືວ່າບໍ່ຢາກຖອດກໍບໍ່ພາຖອດເນາະ ຕົວນີ້ ແຕ່ວ່າເຮົາຊິຖອດໄວ້ກ່ອນເນາະ. ເອົາຖອດໄວ້ເລີຍເນາະ ຕົວນີ້ ເພາະວ່າມັນຊິໄດ້ແກະສອງເຕືອກເນາະ. ຕົວນີ້ຖອດ ຫຼັງຈາກຖອດແລ້ວເຮົາເອົາຈິ້ມອອກເນາະ. ວິທີແກະມັນກໍງ່າຍໆເນາະ ນີ້ເນາະ ນີ້ເນາະ ເນາະ ຈະແກະອອກແບບນີ້ ເພາະວ່າເຄື່ອງນີ້ເຄື່ອງເຄີຍແກະແລ້ວເນາະ. ຫຼັງຈາກນັ້ນກໍມາຫັນກັນເລີຍເນາະ ຫັນອອກເລີຍເນາະ. ຕົວນີ້ເພື່ອບໍ່ຢາກໃຫ້ຄລິບຍາວເນາະ ເຮົາຊິຢຸດຄລິບໄວ້ກ່ອນເນາະ ດຽວຫັນອອກເບິດແລ້ວຈັ່ງມາຕໍ່ອີກເທື່ອໜຶ່ງເນາະ. ຫຼັງຈາກເຮົາຄາຍນັອດອອກເບິດທັງລຸ່ມທັງເທິງເນາະ ກໍມາເລີ່ມແກະກັນເລີຍເນາະ. ບາດນີ້ ຕົວນີ້ເຮົາຖອດອອກແລ້ວເນາະ ເຮົາມາເລີ່ມແກະກັນເລີຍ. ຕົວນີ້ຢ້ຳວ່າຕ້ອງຖອດອອກໃຫ້ເບິດເນາະ. ມາເລີ່ມແກະກັນອອກໄປເລີຍເນາະ. ວາງໄວ້ເນາະ. ຫຼັງຈາກນັ້ນເຮົາຊິລອງແບັດກ່ອນເນາະ. ອັນນີ້ນະ ກົ້ນສາກລູກຄ້າປ່ຽນມາແລ້ວເນາະ ລູກຄ້າປ່ຽນມາແລ້ວ. ເບິ່ງ ສັງເກດຈາກກົ້ນສາກເນາະ ມັນເປັນກົ້ນສາກໃໝ່ແລ້ວເນາະ. ອັນນີ້ປ່ຽນກົ້ນສາກແລ້ວບໍ່ຊາວ ຕາເບິ່ງເນາະ. ເຮົາຊິມາລອງແບັດກ່ອນເນາະ ລອງຖອດເບິ່ງເບິດທຸກອັນເນາະ ວ່າມັນຊິກ່ຽວກັບຫຍັງແທ້ເນາະ. ແຕ່ວ່າບາງເຄື່ອງມັນຈະເຊົາເນາະ ແຕ່ວ່າບາງເຄື່ອງກໍບໍ່ເຊົາເນາະ. ຕົວນີ້ຕ້ອງມາເບິ່ງຕົວຈິງອີກເທື່ອໜຶ່ງເນາະ. ເອົາມາງັດແບັດອອກເລີຍເນາະ ງັດແບັດອອກກ່ອນເນາະ. ຊິມາເບິ່ງແບັດກ່ອນເນາະ. ຕົວນີ້ຖ້າຍັງບໍ່ໄດ້ລະແມ່ນ ຕົວນີ້ຖ້າໃສ່ແບັດໃໝ່ຍັງບໍ່ໄດ້ລະ ຊອກກົ້ນເດີມມາໃສ່ເນາະ. ຖ້າກົ້ນເດີມຍັງບໍ່ໄດ້ ແບັດໃໝ່ຍັງບໍ່ໄດ້ ຕ້ອງມາປ່ຽນຕົວນີ້ເນາະ ປ່ຽນທັງຈໍເລີຍ. ລອງຈໍເບິ່ງໃໝ່ເລີຍເນາະ. ຖ້າປ່ຽນທັງຈໍຍັງບໍ່ໄດ້ລະ ມີແຕ່ຕໍ່ພາວເວີໃໝ່ເນາະ ຕໍ່ພາວເວີໂຕໃນໝ່ອງມາໃກ້ໆແບັດນີ້ເນາະ. ແຕ່ວ່າໂຕນີ້ຊິບໍ່ໄດ້ເຮັດໃຫ້ເບິ່ງເນາະ ແຕ່ວ່າລອງແລ້ວຊິລອງໃຫ້ເບິ່ງເບິດເນາະ ວ່າເປັນນຳຫຍັງແທ້ເນາະ. ແຕ່ວ່າຊາສ່ວນໃຫຍ່ແມ່ນເຫັນອາການເປັນແບບນີ້ນະ ແມ່ນມັນຈະເປັນແບບໂຕນີ້ກົ້ນສາກກັບແບັດເນາະ ແລະ ຄັນບໍ່ເຊົາແທ້ໆແມ່ນຍົກຈໍເລີຍ ຍົກຈໍໂຕອື່ນນະ ເອົາໂຕເກົ່າເບິດເນາະ. ເຮົາມາລຸ້ນນຳກັນເລີຍວ່າມັນຊິແມ່ນນຳຫຍັງເນາະ. ເອົາມາສົກເຂົ້າເລີຍເນາະ ສົກເຂົ້າຄືເກົ່າເນາະ. ໂຕນີ້ແບັດເຮົາເອົາອອກແລ້ວ ນີ້ເນາະ. ໂຕນີ້ກໍຄືເຮົາຊິເອົາແບັດໃໝ່ມາໃສ່ ລອງເບິ່ງກ່ອນເນາະ ເນາະ ໃໝ່ໆເລີຍແຫຼະໂຕນີ້. ຖ້າຍັງບໍ່ເຊົາລະແມ່ນມີວິທີດຽວເນາະ ຄືຍົກຈໍອອກເລີຍເນາະ. ໂຕນີ້ລອງເບິ່ງກ່ອນເນາະ ຖ້າມັນບໍ່ເຊົາເຮົາກໍຫາຊັອກເກັດໂຕໃໝ່ມາ ບໍ່ແມ່ນຫາຊັອກເກັດກໍ ຫາອັນໂຄງໂຕໃໝ່ມາ ແລ້ວກໍເອົາຈໍໃໝ່ ແລ້ວກໍຍົກໂຕນີ້ໄປໃສ່ ລອງເບິ່ງເນາະ. ມັນຕ້ອງໄດ້ລອງນຳຫຼາຍວິທີເນາະ. ເອົາມາສາກເບິ່ງເລີຍບາດນີ້ເນາະ. ຫຼັງຈາກເຮົາໃສ່ແບັດໃໝ່ເນາະ ກົ້ນຍັງບໍ່ໄດ້ປ່ຽນເນາະ. ມາລອງເບິ່ງເນາະ ວ່າມັນຊິໄດ້ບໍ່ ມາລຸ້ນນຳກັນເນາະ. ຕອນນີ້ຄືມັນຂຶ້ນຂຽວຢູ່ເນາະ ຖ້າມັນບໍ່ໄດ້ມັນກໍຊິເປັນຄືເກົ່າເນາະ ມັນກໍຊິເອີເລີຄືເກົ່າເນາະ. ແຕ່ວ່າຕອນນີ້ກໍຄືມັນຂຶ້ນ ເພາະວ່າແບັດໂຕນີ້ມັນເປັນແບັດໃໝ່ ມັນ 53% ເນາະ. ຖ້າມັນບໍ່ໄດ້ມັນຊິໂຜ່ແດງຂຶ້ນມາເລີຍເນາະ. ໂຕນີ້ມາລຸ້ນນຳກັນວ່າໄດ້ບໍ່ເນາະ. ຍັງບໍ່ເປັນຫຍັງເນາະ ປົກກະຕິສ່ຳນີ້ມັນຂຶ້ນແລ້ວເນາະ. ໂອ້ ຂຶ້ນແລ້ວເນາະ ນີ້ເນາະ ມາລຽບຮ້ອຍແລ້ວເນາະ. ສະແດງວ່າບໍ່ຜ່ານເນາະ. ດຽວເຮົາຊິໄປຫາກົ້ນມາລອງກ່ອນບາດນີ້ເນາະ. ເຮົາໄດ້ກົ້ນມາແລ້ວເນາະ ໂຕນີ້ມັນໃຫ້ຖອດເລີຍເນາະ. ໄດ້ກົ້ນມາແລ້ວ ດຽວຊິລອງເປັນກົ້ນສັ້ນໃຫ້ເບິ່ງເນາະ ເປັນກົ້ນໂຕໃໝ່ເລີຍເນາະ. ເບິ່ງແບບຍາວໆເລີຍເນາະ ໂຕນີ້ງັດຂຶ້ນເນາະ. ຫຼັງຈາກນັ້ນກໍເອົາກົ້ນໃໝ່ລົງເລີຍເນາະ. ເອົາອອກກ່ອນກໍໄດ້ ເອົາລົງເລີຍ. ເນາະ ຫຼັງຈາກນັ້ນສຽບເບິ່ງຄືເກົ່າເນາະ ວ່າມັນຊິຂຶ້ນບໍ່ເນາະ ລຸ້ນນຳກັນ ໄດ້ບໍ່? 53% ຄືເກົ່າເນາະ. ລໍປະມານອີກຈັກໜ້ອຍເນາະ ຖ້າມັນບໍ່ໄດ້ມັນຊິຂຶ້ນມາຄືເກົ່າເນາະ. ໂອເຄ ບໍ່ໄດ້ເນາະ ໂຕນີ້ແມ່ນບໍ່ໄດ້ເນາະ. ບັດນີ້ເຮົາຊິລອງເປັນຍົກໄປໃສ່ບໍດີໂຕໃໝ່ເນາະ ເພາະວ່າເຮົາບໍ່ຢາກເສຍຈໍໂຕນີ້ເນາະ. ຍົກໄປໃສ່ບໍດີໂຕໃໝ່ ແລ້ວກໍເອົາກົ້ນໄປຄວບໃໝ່ເນາະ. ຖ້າຕິດຕາມເບິ່ງຕໍ່ໄປເນາະ. ມາຕໍ່ກັນເລີຍເນາະ ບາດນີ້ ໂຕນີ້ແຫຼະແມ່ນເຮົາຫາໂຄງບໍ່ເຫັນເນາະ ມີແຕ່ເຮົາຊິເອົາຈໍມາລອງເລີຍເນາະ. ຈໍມາລອງໃສ່ເລີຍເນາະ ວ່າມັນຊິໄດ້ບໍ່. ປົກກະຕິລະຕ້ອງໃສ່ໂຄງມັນຂ້າງໃນເນາະ. ໂຕນີ້ເອົາອອກກ່ອນເນາະ ແກະຂຶ້ນ ໂຕນີ້ເນາະ. ໂຕນີ້ເຮົາຊິມາສົບໂຕນີ້ກ່ອນເນາະ ກົ້ນສາກໂຕນີ້ເນາະ. ເພາະວ່າໂຕນີ້ມັນໃສ່ສາກມັນຜ່ານກັບໂຕຈໍເນາະ. ຢ່າພາໄປແກະພວກ IC ອັນໂຕໃກ້ແບັດມັນເນາະ ໂຕນີ້ ເພາະເຮົາຕ້ອງລອງເບິ່ງໂຕນີ້ກ່ອນເນາະ. ຄັນໂຕນີ້ໄດ້ແລ້ວກໍຄືປ່ຽນຈໍກໍຄືຈົບເລີຍເນາະ. ລອງທຸກຢ່າງເລີຍເນາະ. ໂອເຄ ຫຼັງຈາກເຮົາສົບແລ້ວເນາະ ກໍຊິສະແດງມາປະມານນີ້ເນາະ ນີ້ເນາະ. ຫຼັງຈາກນັ້ນເຮົາເອົາໃສ່ສາກມາລອງເບິ່ງເລີຍເນາະ. ຖ້າບໍ່ໄດ້ວິທີນີ້ກໍຄືມີແຕ່ໄປຕໍ່ລາຍໂຕພາວເວີ ໂຕຢູ່ໃນໃກ້ໆແບັດນັ້ນເນາະ ເປັນພາວເວີໂຕນັ້ນ ຍົກ IC ໂຕນັ້ນອອກເນາະ. ໂອເຄເນາະ ບໍ່ໄດ້ອີ່ຫຼີເນາະ ສະແດງວ່າເປັນຢູ່ທີ່ໂຕລາຍພາວເວີໂຕໃກ້ໆແບັດນີ້ເນາະ ມັນບໍ່ໄດ້ເນາະ ມີແຕ່ໄປຍົກໂຕນີ້ອອກ. ແຕ່ວ່າໃນການຍົກນີ້ເຮົາຊິບໍ່ໄດ້ຍົກໃຫ້ເບິ່ງເນາະ ໂຕນີ້ມີແຕ່ເຮົານຳໃຫ້ລະອຽດຊື່ໆເນາະ ວ່າເປັນນຳໂຕໃດແທ້ເນາະ ເຊັກຕາມອາການເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ.